ມື້ນີ້ຈອຍກະຊິມາຣີວິວການເຮັດວຽກຕອນແລງໃນມື້ໜຶ່ງໃຫ້ທຸກຄົນເບິ່ງເດີ້ ວ່າຕົກແລງມາຂອງທຸກໆມື້ທີ່ຈອຍນອນນາຄົນດຽວນີ້ ຈອຍຢູ່ຄົນດຽວນີ້ ແມ່ນຈອຍເຮັດຫຍັງແດ່ວຽກໃນແຕ່ລະມື້ໃນຕອນແລງ. ມື້ນີ້ຈອຍກະຄືຈະມາຣີວິວໃຫ້ເບິ່ງ ການເຮັດວຽກຕອນແລງມື້ໜຶ່ງ ແມ່ນເຮົາເຮັດອີ່ຫຍັງແດ່ ກ່ອນເຮົາຈະໄດ້ກິນເຂົ້າ ກ່ອນເຮົາຈະໄດ້ນອນ ແມ່ນເຮົາເຮັດຫຍັງແດ່ ກ່ອນມັນຈະມືດແບບນີ້ນະ ເປັນຈັ່ງໃດ? ຜູ້ໃດຢາກຮູ້ກໍກຽມມາຮັບຊົມຄລິບເຕັມກັນເລີຍເດີທຸກຄົນ. ຈອຍກໍຊິອະທິບາຍເລື່ອງຂອງຈອຍໄປໃຫ້ທຸກຄົນຟັງນຳ ເປັນຈັ່ງໃດເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຢູ່ນາຄືເກົ່າເດີ. ຈອຍກໍຊິມາຣີວິວການເຮັດວຽກຕອນແລງໃຫ້ທຸກຄົນເບິ່ງ. ຕົກແລງມາໃນແຕ່ລະມື້ ກ່ອນເຮົາຈະໄປເຮັດຫຍັງ ຫຼືວ່າກ່ອນເຮົາຈະໄປເຮັດແນວກິນ ກ່ອນຈະອາບນ້ຳ ກ່ອນຈະນອນ ກໍຄືກ່ອນມືດນີ້ ເຮົາຈະຕ້ອງໃຫ້ອາຫານສັດລ້ຽງຕອນແລງກ່ອນ ກໍຄືເກືອໂຕເປັດ ເກືອໂຕໄກ່ ເກືອໂຕສັດລ້ຽງທຸກຢ່າງທີ່ເຮົາລ້ຽງກ່ອນແບບນີ້. ຫຼັງຈາກນັ້ນເຮົາຈັ່ງຈະໄປເຮັດວຽກແນວອື່ນຕໍ່ແບບນີ້ນະທຸກຄົນ. ແລ້ວຈອຍກໍຊິມາຕອບຄຳຖາມພ້ອມ ທີ່ມີຫຼາຍຄົນຖາມມາກ່ອນໜ້ານີ້ ຖາມມາວ່າ ຈອຍເປັນຫຍັງເຈົ້າຄືວ່າມັກຖ່າຍຄລິບຜູ້ດຽວ ເຈົ້າຄືວ່າຢູ່ຜູ້ດຽວຢູ່ນາທຸກມື້ ເຈົ້າບໍ່ມີຄອບຄົວຫວາ ເຈົ້າບໍ່ມີພໍ່ບໍ່ມີແມ່ບໍ່ ເຈົ້າບໍ່ມີອ້າຍມີນ້ອງບໍ່? ແບບນີ້ຄືຄຳຕອບ ກໍຄືທຸກຄົນ ຈອຍຈະເປັນຄົນໜຶ່ງທີ່ເກີດມາໃນຄອບຄົວໃຫຍ່ເດີ. ຄອບຄົວຈອຍຈະມີຫຼາຍຄົນແຮງ, ຈອຍຈະມີທັງອ້າຍສອງຄົນ ແລ້ວກໍມີນ້ອງສອງຄົນ. ຈອຍຈະເປັນລູກຜູ້ທີສາມເລີຍ, ເປັນຄົນກາງນະທຸກຄົນ. ກໍຄືຈະມີນ້ອງສາວຄົນໜຶ່ງ, ນ້ອງຊາຍຄົນໜຶ່ງ ແລ້ວກໍມີອ້າຍສອງຄົນແບບນີ້. ແລ້ວກໍຈະມີພໍ່ມີແມ່ ແລ້ວກໍຕອນນີ້ກໍຈະມີແມ່ເຖົ້າພ້ອມ. ແມ່ເຖົ້າທີ່ວ່າກໍຄືຈະເປັນແມ່ຂອງພໍ່ເດີ. ສະໄໝນີ້ເຂົາຈະເອີ້ນແມ່ນຍ່າ, ແຕ່ສະໄໝເກົ່າເຮົາແມ່ນເຮົາຈະເອີ້ນພໍ່ເຖົ້າແມ່ເຖົ້າໝົດເລີຍ. ພໍ່ແມ່ຂອງແມ່ກໍຈະວ່າພໍ່ເຖົ້າແມ່ເຖົ້າ, ພໍ່ແມ່ຂອງພໍ່ກໍຈະວ່າພໍ່ເຖົ້າແມ່ເຖົ້າ ແບບນີ້ນະທຸກຄົນ. ເຮົາກໍຄືຈະເວົ້າແບບນີ້ເລີຍ. ແຕ່ກັບອີກຄຳຖາມໜຶ່ງກໍຫຼາຍຄົນຖາມມາວ່າ ເປັນຫຍັງຈອຍຄືມັກມານອນນາຄົນດຽວ? ຈອຍກະຢູ່ມີອ້າຍນ້ອງຫຼາຍຄົນ, ເຈົ້າຄືບໍ່ໃຫ້ນ້ອງ ຫຼືວ່າໃຫ້ອ້າຍມານອນນຳຢູ່ນາແບບນີ້? ກໍຄືທຸກຄົນ ມີຫຼາຍຄົນກໍຈິງເດີ, ຈອຍຈະແບບ ຕອນນີ້ທີ່ຍັງເຫຼືອຢູ່ກໍແມ່ນຢູ່ໃນເຮືອນກໍຈະມີພໍ່ມີແມ່ ແລ້ວກໍຊິມີອ້າຍຄົນໜຶ່ງ ແລ້ວກໍຊິມີແມ່ເຖົ້າຢູ່. ສ່ວນທີ່ເຫຼືອນ້ອງ ແລ້ວກໍອ້າຍອີກຄົນໜຶ່ງກໍແມ່ນຈະພາກັນເຂົ້າໃນເມືອງໝົດເດີ, ໄປຫາຕາມອະນາຄົດຂອງໃຜຂອງມັນ. ກໍຄືພໍ່ແມ່ລ້ຽງໃຫຍ່ມາແລ້ວ, ເຮົາໃຫຍ່ມາແລ້ວ, ຢາກເຮັດຫຍັງເຮົາກໍໄປຊອກເຮັດເອົາ. ຜູ້ໃດຢາກລຳບາກ ຢາກເຮັດໄຮ່ເຮັດນາຄືຈອຍ ກໍຄືຕ້ອງມາຢູ່ບ້ານ, ຜູ້ໃດທີ່ບໍ່ຢາກເຮັດໄຮ່ເຮັດນາ ກໍຄືຕ້ອງອອກໄປຫາເງິນຢູ່ໃນເມືອງ, ໃຊ້ຊີວິດຢູ່ໃນເມືອງແບບນີ້ນະທຸກຄົນ. ພໍ່ແມ່ລ້ຽງມາໃຫຍ່ແລ້ວ ກໍຄືຜູ້ໃດມັກແນວໃດກໍໄປແນວນັ້ນ. ສຳລັບຈອຍແທ້ມັກລຳບາກ, ຈອຍກໍຢູ່ນາ. ຈອຍມັກລຳບາກນະ, ຈອຍກໍເລີຍຢູ່ນາ. ແລ້ວຫຼາຍຄົນອີກທີ່ຖາມມາວ່າ ເປັນຫຍັງຈອຍຄືນອນນາ, ເຈົ້າຄືບໍ່ນອນຢູ່ໃນບ້ານ? ກໍຄືທຸກຄົນ ຢ່າງແລກເລີຍ ຈອຍມັກຊີວິດແບບສະຫງົບ. ສອງ ກໍຄືຢູ່ເຮືອນສັນຍານມັນຊ້າ, ເຮົາໃຊ້ໄວຟາຍກໍຫຼາຍຄົນເຊື່ອມມັນຊ້າແຮງ, ຈອຍກໍເລີຍມັກມານອນຢູ່ນາ. ຢູ່ນານີ້ມັນຈະຢູ່ໃກ້ໆກັບຫຼັກສັນຍານເດີທຸກຄົນ, ສັນຍານມັນກໍຊິໄວ. ອີກຢ່າງຈອຍກໍແມ່ນເປັນຄົນດຽວໃນຄອບຄົວທີ່ມັກຫຼິ້ນໂຊຊຽວໃນການໂພສແຮງ. ຄົນອື່ນບໍ່ວ່າຈະເປັນອ້າຍເປັນນ້ອງເປັນພໍ່ເປັນແມ່ ເຂົາເຈົ້າມັກເບິ່ງແບບຫຼິ້ນໃນໂຊຊຽວ ເຂົາກໍມີແຕ່ເບິ່ງ ເຂົາບໍ່ຊ່າງຫຼິ້ນ. ແຕ່ສຳລັບຈອຍແທ້ແມ່ນ ສ່ວນຫຼາຍມັນຈະຖ່າຍເອງ ແລ້ວກໍໂພສໃຫ້ທຸກຄົນເບິ່ງ. ຈອຍຈະບໍ່ຄ່ອຍໄດ້ມີເວລາໄປເບິ່ງຄົນອື່ນ, ສ່ວນຫຼາຍມີແຕ່ຈອຍຈະຖ່າຍຄລິບຂອງຕົວເອງ ແລ້ວກໍໂພສໃຫ້ຄົນອື່ນເບິ່ງເຮົາແບບນີ້ນະທຸກຄົນ. ກໍຄືສ່ວນຫຼາຍຈອຍຈະມັກຢູ່ນາ, ເວລາຖ່າຍຄລິບກໍຖ່າຍຄົນດຽວ, ຕັດຄລິບກໍຕັດຄົນດຽວ, ເພາະວ່າທຸກຢ່າງກໍຄືຈະໃສ່ດ້ວຍຕົວເອງຄົນດຽວເລີຍທຸກຄົນ. ບໍ່ວ່າຈະເປັນການຖ່າຍຄລິບ, ຕັດຄລິບ ນູ້ນນັ້ນ ຈອຍມັນຈະຕົວຄົນດຽວເລີຍເດີ, ຈອຍຈະບໍ່ມີຕົວຊ່ວຍ. ຖ່າຍຄລິບກໍຈະແມ່ນໃຊ້ຂາຕັ້ງກ້ອງເອົາ ເວລາຍ່າງໄປຍ່າງມາແບບນີ້. ສ່ວນການຕັດຄລິບກໍແມ່ນຕັດດ້ວຍແອັບຕ່າງໆ ອີ່ຫຍັງແບບນີ້, ແອັບທີ່ມີໃນໂຊຊຽວນູ້ນນີ້ນັ້ນນະທຸກຄົນ. ແລ້ວຫຼາຍຄົນກໍອາດຈະສົງໄສວ່າເປັນຫຍັງຄືມັກຕັດຄລິບຄົນດຽວ, ກໍຄືເພາະວ່າຕັດຄລິບຄົນດຽວມັນໃຊ້ສະມາທິໄດ້ຫຼາຍທຸກຄົນ. ຄັນເວລາຈອຍຢູ່ເຮືອນນີ້ແບບຫຼາຍຄົນນີ້ ມັນບາງທີເຮົາກຳລັງຊິຕັດຄລິບ ຫຼືວ່າເຮົາກຳລັງຈະໂພສຄລິບ ແບບພໍ່ແມ່ກໍຈະເອີ້ນ, ບາງທີກໍມາເດີກິນເຂົ້າ, ບາງທີກໍບອກວ່າໃຫ້ເຮົາໄປເຮັດນັ້ນເຮັດນີ້, ຈອຍກໍເລີຍແບບບໍ່ຄ່ອຍມີເວລາວ່າງໄປ. ເພາະສະນັ້ນຈອຍກໍເລີຍຕ້ອງມາອາໄສຢູ່ນາເພື່ອຖ່າຍຄລິບເຮັດຄລິບຄົນດຽວ, ມັນງຽບສະຫງົບ, ເຮົາຢາກເຮັດຕອນໃດກໍໄດ້ແບບນີ້, ມັນໃຊ້ເວລາ, ຢາກກິນເຂົ້າຕອນໃດກໍກິນແບບນີ້ນະ. ຕອນຢູ່ເຮືອນນີ້ເຮົາກໍຕ້ອງກິນເຂົ້າຕາມໂມງຕາມເວລາໄດ້ຫຼາຍຄົນແບບນີ້, ແຕ່ວ່າຢູ່ນາຢາກກິນຕອນໃດກໍກິນ, ເຮົາເຮັດວຽກແລ້ວຈັ່ງກິນແບບນີ້ນະ. ເພາະສະນັ້ນຈອຍກໍເລີຍຕ້ອງມາຢູ່ນາ. ແລ້ວເລື່ອງທີ່ຈອຍອະທິບາຍມານີ້ກໍຄືເລື່ອງລາວຂອງຈອຍເດີທຸກຄົນ. ສຳລັບຜູ້ໃດຢາກຮູ້ອີ່ຫຍັງເພີ່ມເຕີມກໍສາມາດຄອມເມັນຖາມມາໄດ້. ຖ້າຈອຍວ່າງມື້ໃດຈອຍຊິມາຕອບໃຫ້. ແລ້ວມື້ນີ້ຈອຍກໍຄືຈະໄດ້ຂໍຈົບແຄ່ນີ້ເດ້ທຸກຄົນ. ເລື່ອງລາວຂອງຈອຍກໍມີແຄ່ນີ້, ເຮັດວຽກກໍແລ້ວສ່ຳນີ້. ສຳລັບຕອນແລງໃນແຕ່ລະມື້ກໍມີແຄ່ນີ້ເດ້ວຽກ. ແລ້ວພົບກັນໃໝ່ຄລິບໜ້າ, ແລ້ວກໍບາຍບາຍ.